ດີ ສະບາຍດີຕອນທ່ຽງເນາະ. ມື້ນີ້ອອກມາຫຼິ້ນສວນ. ສຳລັບພາລະກິດມື້ນີ້ ຂຸດຄອງນ້ຳໃສ່ກໍໄຜ່ເນາະ, ກໍໄຜ່ອັນນັ້ນກິມຊຸງ ເພາະວ່າດິນເກົ່າມັນ ນ້ຳບໍ່ຊຶມລົງເນາະ, ເຮັດໃຫ້ມັນບໍ່ແຕກໜໍ່. ດຽວເຮົາຊິພາທຸກໆຄົນໄປເບິ່ງນຳກັນເນາະ. ໄປ. ຖືວ່າເຮົາສຳເລັດແລ້ວເນາະ. ເປັນຮ່ອງອ້ອມ ເຮົາເອົາຝຸ່ນໃສ່ກາງ ຫຼືວ່າເອົາຂີ້ແກບໃສ່ ເອົາເປັນຫົດນ້ຳ ແລ້ວກໍເອົາຂີ້ງົວ ເອົາຝຸ່ນຄອກລົງຂ້າງນີ້ເນາະ ເພື່ອເຮັດໃຫ້ກໍໄຜ່ເຮົາຊຸ່ມຊື່ນຕະຫຼອດ ແລ້ວມັນຈະແຕກແໜງອອກ ຕົ້ມຕຳແຈ່ວ. ດຽວເຮົາໄປເບິ່ງກໍທີສອງເນາະ ກຳລັງຊິເຮັດຄືກັນແບບດຽວກັນ. ໄປ ກໍທີສອງເນາະ ກຳລັງລົງ ເຮົາຊິຂຸດອ້ອມ ອ້ອມນີ້ໄດ້ເນາະ ຂຸດອ້ອມ ອ້ອມໄປເລີຍ. ເບິ່ງນຳກັນເລີຍ. ມາເບິ່ງນຳກັນເລີຍ ສຳເລັດແລ້ວ ມັນຊິອອກມາປະມານນີ້ເນາະ. ອັນນີ້ກໍທີສອງເນາະ ເຮົາຈະເຮັດເປັນຕົວ U ເນາະ ຈະບໍ່ເຂົ້າໃກ້ ບໍ່ວົນຄືກໍເກົ່າເນາະ. ອັນກໍທີສອງເຮົາຈະເຮັດແບບຕົວ U ເນາະ ປະມານນີ້ ຖືວ່າສາມາດເກັບນ້ຳໄດ້ເນາະ. ແລ້ວເຮົາຈະເອົາຝຸ່ນໃສ່ຕອນກາງ. ຂໍຈົບຄລິບພຽງເທົ່ານີ້ເດີ. ຝາກຕິດຕາມເດີ. ສຳລັບພາລະກິດມື້ນີ້ຄືຂຸດຮ່ອງເພື່ອເກັບນ້ຳໃນກໍໄຜ່ເນາະ. ຖືວ່າເຮົາໄດ້ສອງກໍມື້ນີ້ ຖືວ່າຈົບພາລະກິດເຮົາ.